ພີ່ນ້ອງເອີຍເນາະ. ມື້ນີ້ກໍຊິມາແຈ້ງຄືກັນມື້ນີ້ນະ. ມາແຈ້ງຂ່າວນ້ອງໂອຍແລ້ວມື້ນີ້. ແຈ້ງຂ່າວກໍຄືຈະບໍ່ມີ ລາວຊິຕັ້ງ ທ້າຍວ່າບໍ່ມີຕິ. ໂອ້ຍ ຄິດຢູ່ພີ່ນ້ອງເອີຍເນາະ ມື້ນັ້ນກໍໄດ້ເວົ້າຢູ່ວ່າຊິມາຮັບນ້ອງໂອຍໄປໄຖນາວ່ານະ ແຕ່ວ່າເຮົາກໍຍັງບໍ່ໄດ້ໂອ້ໄດ້ລົມກັບເພິ່ນ ຍັງບໍ່ໄດ້ຖາມນ້ອງໂອຍຕົວຈິງຫັ້ນນະ. ຍັງມີຢູ່. ຍັງມີຢູ່ບໍ່? ຍັງມີ ກໍຄືກັນ ທາງອັນ ແບບວ່ານ້ອງເພິ່ນແບບວ່າມີໃຜແບບວ່າຕ້ອງການຫຍັງໄປຊ່ອຍວຽກຫຍັງກໍດຶງໂຕໄປໄດ້ ໄປຊ່ອຍຫຼາຍໆຄົນໄດ້. ເພາະວ່າມີວຽກເຮັດງານທຳເນາະ. ແມ່ນ. ວ່າລາວກໍບໍ່ໄດ້ເລືອກນະ ສົມມຸດວ່າໃຜຢາກເອົາໄປເຮັດກໍໄດ້ນະ ລາວບໍ່ໄດ້ວ່ານັ້ນ ຂໍແຄ່ວ່າໄປມາສົ່ງແບບນີ້ບໍ່ນ້ອງເອີຍ? ແທນກໍເປີດສົມທົບແລ້ວເດີ ຄັນວ່າອັນນັ້ນກໍດີ. ໂດຍ. ເພາະວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ນີ້ແຫຼະຄືສາເຫດແບບວ່າ ທີ່ວ່າຢາກໃຫ້ໄປເຮັດວຽກນຳ ເພື່ອຜູ້ໃຫຍ່ເພິ່ນຊິໄດ້ເຫັນນຳຫັ້ນນະ. ໂດຍ ໂດຍ. ເປັນຄວາມຂະຫຍັນຂອງນ້ອງນະ. ເພິ່ນຊິໄດ້ເອັນດູເມດຕາ ຍື່ນໄມ້ຍື່ນມືເຂົ້າມາຊ່ອຍຊື້ທີ່ດິນໃຫ້ມັນຈຸໄວໆ ພໍໄວໆ. ໂດຍ. ເປັນຈັ່ງຊັ້ນ. ນ້ອງໂອຍເພິ່ນເຄີຍໄປໄຖນາຊ່ອຍບໍ່ຕຽງ. ເອີ ຂ້ອຍກໍຮູ້ເດ້ນີ້. ກຳລັງຮູ້ພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ມື້ນີ້ກໍຢູ່ບ້ານແມ່ຕູ້ແກ້ວ ຢູ່ເຮືອນນ້ອງແຕຄືເກົ່າ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ ຢູ່ໜ້າເຮືອນໜ້າຊານຂອງແມ່ຕູ້ແກ້ວ. ຕອນນີ້ເພິ່ນກຳລັງເທພື້ນຢູ່ພີ່ນ້ອງເອີຍ. ປາໂທ້ເນາະ ເຮືອນຂອງແມ່ຕູ້ແກ້ວພີ່ນ້ອງເອີຍ ຄັກແນ່ດີເນາະ. ເບິ່ງ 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 ຍ່າງເລາະເບິ່ງກ່ອນພີ່ນ້ອງເອີຍ. ປາໂທ້ ຄັກແນ່ດີເນາະ. ໂອ້ ເທພື້ນອີກເນາະ. ໂອເຄ ເຮັດງາມອີ່ຫຼີ ເບົາດີເນາະ. ທາງຊ່າງເພິ່ນກຳລັງເທພີ່ນ້ອງເອີຍເນາະ. ຄັກໆໆ. ໂອ້ ກະດັງໝ່ອງກອຍປູນມັນກໍຄັກດີເນາະ. ອໍ ໂທ້ ສະບາຍດີແມ່ຕູ້. ໂອ້ຍ ສະບາຍດີ. ໂອ້ຍ ສະບາຍດີທາງຊ່າງເນາະ. ກຳລັງອັນຊິເທພື້ນເນາະ. ແດດລະເຕັມທີ່ ແດດຄັກມື້ນີ້ເນາະ. ແດດຄັກ ເປັນແລ້ວມັນຈັ່ງແຫ້ງໄວ. ແຫ້ງໄວ. ເທໃສ່ກໍໄດ້ປັ່ນໂລດເນາະ. ໂດຍ. ກຳລັງເທມື້ນີ້ເລີຍບໍ່ນີ້? ກຳລັງເທມື້ນີ້ເລີຍພີ່ນ້ອງເອີຍເນາະ ເລີ່ມເທມື້ນີ້. ແມ່ຕູ້ຈະໄປໃສນະ? ຊິໄປເອົາຫຍັງເກາະ? ເອົາໄປຫາແນວກິນ. ແມ່ຕູ້ລາວຊິມາເຂົ້າໄປໃນບ້ານພີ່ນ້ອງເອີຍເນາະ. ບ່າວໂອລີເຮັດເສຍແລ້ວນີ້. ຊິເຂົ້າໄປໃນບ້ານບໍ່? ຊິເມືອຂໍບັກໝີ່. ຂໍບັກໝີ່ບໍ່? ໂດຍ ໂດຍ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍເນາະ. ນີ້ກໍຈະເປັນເຮືອນຂອງແມ່ຕູ້ແກ້ວພີ່ນ້ອງເນາະ. ເພິ່ນກໍເລີ່ມເທພຸງເທພື້ນແລ້ວ. ໂທ້ ເນາະ ເບິ່ງກ່ອນພີ່ນ້ອງເອີຍ ແຫຼະຂະໜາດເນາະ. ອໍ ຜູ້ ພີ່ນ້ອງເອີຍ ໄມ້ໂຊລຸງໂຊລາກໍມາແລ້ວພີ່ນ້ອງເອີຍ. ເຮືອນນ້ອງແຕເພິ່ນເນາະ. ຊ່າງບໍ່ໄດ້ມາບໍ່ມື້ນີ້? ຄືມີຊ່ວຍມ້ອຍຢູ່ເນາະ. ພໍ່ຈິດ ຊ່າງບໍ່ໄດ້ມາບໍ່ມື້ນີ້? ມື້ວານນີ້ເພິ່ນເວົ້າກັບຂ້ອຍວ່າ ມາກໍມາຊ່ວຍ ແຕ່ມັນຊ່ວຍນີ້ ລາວຊິມາຢູ່ບໍ່ລະ? ເພາະວ່າເພິ່ນຜູກແຂນຮັບລູກໃພ້ຢຽບເຮືອນ. ອໍ ກໍເລີຍຍັງໄດ້ມາ. ແມ່ນ ເວົ້າກັບບ່າວຈິດວ່າມາຊ່ວຍ ແຕ່ວ່າມັນກໍຊ່ວຍແຮງແລ້ວພີ່ນ້ອງເນາະ. ບ່າຍ 2 ໂມງແຫຼະ. ເຈົ້າບໍ່ມາເລີຍບໍ່ຈັກ. ໂດຍ ກໍເລີຍ ໂດຍ ເຫັນວ່າເວົ້ານຳບ່າວແອນໃໝ່ ບ່າວຈິດກໍບໍ່ຈັກນະ. ວັນນີ້ກໍ ຕອນນີ້ກໍບ່າຍໂມງແລ້ວເນາະ. ບ່າຍ 2 ເດ້ມາເສ. ບ່າຍໂມງບ່າຍ 2 ແລ້ວ. ຈັ່ງວ່າມີແຕ່ວ່າ ນ້ອງໂອຍ ນ້ອງໂອຍຢູ່ເຮືອນຢູ່ເດ້ມື້ນີ້ເນາະ. ເບິ່ງກ່ອນພີ່ນ້ອງເອີຍ. ສະບາຍດີນ້ອງໂອ້ຍ. ອັນນີ້ຂຶ້ນເທິງບໍ່? ໂດຍ. ເອົາ ພີ່ນ້ອງເອີຍ ໂອ້ໂຫ ໄມ້ໂຊລາເພິ່ນກໍມາແລ້ວເນາະ ສີກໍສີເທົາຄືເກົ່າ ພີ່ນ້ອງ ງາມໆເລີຍເນາະ. ສະບາຍດີບ່າວວຽງ ບ່າວລາວເນາະ. ພີ່ນ້ອງເອີຍ ນ້ອງໂອຍບໍ່ເນາະ ມາຫານ້ອງໂອຍໄປໄຖນາບໍ່? ຈັ່ງວ່າເດີເນາະ ໃນຄລິບວ່າ ບ່າວແສນຢາກໄດ້ບ່າວໂອຍໄປໄຖນາວ່າ. ໂອ້ ຕ້ອງມາສຳພາດບ່າວລາວເບິ່ງກ່ອນເດ້ ຕ້ອງມາສຳພາດວ່າຜົນງານ ຖາມເຂົາເນາະ ຜົນງານເປັນຈັ່ງໃດ ງານເປັນແນວໃດເນາະ. ໂດຍ ໂປ້ໃຫ້ໂລດແຫຼະ ຍົກໂປ້ໂລດແມ່ນບໍ່? ໂປ້ໃຫ້ເລີຍ. ໂອ້ ພີ່ນ້ອງເນາະ ເລື່ອງໄຖນານີ້ບໍ່ຕ້ອງຫ່ວງເນາະ. ໜັກເບົາ ໜັກເບົາເອົາສູ້ ມີແຕ່ FC ເປັນຫ່ວງນ້ອງບໍ່ໃສ່ໝວກໃສ່ຫຍັງຫັ້ນແຫຼະເນາະ. ໂອ້ ຕ້ອງໃສ່ໝວກເນາະ ເວລາຮ້ອນ ຮ້ອນໆແລ້ວບໍ່ຢາກໃສ່ໝວກນີ້ນະ ໃຈຖອດເສື້ອໃສ່ໂລດແບບນີ້ FC ແບບເປັນຫ່ວງແບບນີ້. ໂດຍ ເປັນຫ່ວງແຫຼະ ເປັນຫ່ວງມາຕຳໜິເຮົາບາດນີ້. ເອົ້າ ບໍ່ຫາໝວກ ບໍ່ຫາເສື້ອຫາຫຍັງໃຫ້ນ້ອງໃສ່ແດ່ຫັ້ນນະ ປະມານນີ້. ໂອ້ ທີ່ຈິງນ້ອງເພິ່ນວ່າຄັນໃສ່ໄປບັດອຶດອັດວ່າຊັ້ນ ຫາຍໃຈ ຕອນແລກກະເພິ່ນເລືອກທີ່ບໍ່ໃສ່ເອງ. ແມ່ນ ແຕ່ອຶດອັດມັນ ເຂົາບໍ່ຖະໜັດຫັ້ນນະ. ບາງຄົນກະໃສ່ ບາງຄົນກະບໍ່ໃສ່ເນາະ ບາງຄົນໃສ່ບັດອຶດອັດເນາະ. ແມ່ນ ກະມີ ຂາດມັນແຮງເມື່ອຍຊ້ຳ. ພີ່ນ້ອງເອີຍ ມີແຕ່ຖາມທາງນ້ອງເພິ່ນເດີ ໄປຫຼືຈັ່ງໃດ ຖາມເບິ່ງກ່ອນຫັ້ນນະ ວ່າເພິ່ນ ໃກ້ຊິແລ້ວແຫຼະບໍ່? ໂອ້ ຍັງຫຼາຍເດ້ ຍັງຫຼາຍ ຄືມາເຮັດນາຫຼາຍບ່ອນຫຼາຍທົ່ງແທ້ ຫຼືວ່ານາຫຼາຍບໍ່? ບໍ່ ນາກະຢູ່ໝ່ອງດຽວແລ້ວ ແຕ່ວ່າມັນກະ ເພິ່ນບໍ່ໄດ້ອັນນັ້ນດອກ ເພິ່ນບໍ່ໄດ້ບານເບິດດອກ ບານເປັນບາງໝ່ອງ ບາງໄຮ່ ບໍ່ໄດ້ດຳ ກະດຳ ດຳນຳ ດຳນຳແດ່ ແລ້ວກະກັບມັນ ຫວ່ານນຳແດ່ຊີ້ນະ ແບບວ່າເຮັດພໍວ່າໃຫ້ມັນ ອັນ ແບ່ງເບົາໄປອີກຊີ້ນະ ຍວດໄປອີກກັນ. ເອົາ ຂໍຖາມບ່າວລາວກ່ອນພີ່ນ້ອງເນາະ ເປັນຈັ່ງໃດງົບອັນທີ່ດິນຂອງທາງອັນນ້ອງໂອຍ? ງົບບໍ່? ໂດຍ ກະຍັງບໍ່ພໍ ຄືຢ່າງທີ່ແຈ້ງໄປ. ຕອນນີ້ມີເທົ່າໃດແລ້ວງົບ? ງົບຕອນນີ້ບໍ່? ໂດຍ 21,500 ບາດ. 21,500 ບາດເນາະ. ມື້ນັ້ນເມືອກ່ອນພີ່ນ້ອງເອີຍເນາະ. ມາແຈ້ງ ບອກນະ ເຮົາຈະໄດ້ເມືອກ່ອນ. ລຸ້ນເດ້ ໃຫ້ລຸ້ນເນາະ ໃຫ້ລຸ້ນ ໃຫ້ FC ເພິ່ນລຸ້ນເດ້. ເພິ່ນຢາກອັນຈອບແຕ່ຕອນຄ່ຳໆເດ້. ມັນຍັງບໍ່ຮອດເນາະ. ແມ່ນ. ແລ້ວລະບໍ່ນາເຈົ້າ? ແລ້ວແລ້ວ ໄຖແລ້ວ. ບານບໍ່ ຫຼືວ່າ ຊິຫວ່ານຄືກັນ. ຍັງຫວ່ານບໍ່ໄດ້ ເພາະວ່ານ້ຳມັນຫຼາຍ ນ້ຳມັນຫຼາຍ ເຮົາໄຖຫຸດໄວ້ກ່ອນ. ຕົກແລ້ວກໍເປັ່ງບໍ່ໄດ້ອີກ ນາມັນເປັນແບບ ມັນເປັນຫຼຸກເປັນໜອງ. ອັນນີ້ກໍຟັງເບິ່ງກ່ອນ ເພາະວ່າໄດ້ຍິນທາງພໍ່ເຖົ້າລາວສີດຢາອີ່ຫຍັງລະໄວ້ ລາວວ່າບໍ່ວ່າໄຖກໍໄດ້ຊີ້ນະ. ໄດ້ຍິນເພິ່ນເວົ້ານະ ວ່າ ເຮົາຕ້ອງສີດຢາໄວ້ກ່ອນ. ສີດຢາ ສີດຢາໃຫ້ມັນໄດ້ອາທິດໜຶ່ງຊີ້ນະ. ຈັ່ງໄຖແບບ ຈັ່ງໄຖຊີ້ນະ. ຢາຫຍັງຫັ້ນນະ ຢາຄຸມຫຍ້າ ຢາຄຸມຫຍ້າ. ເຮົາຊິດຳ ເຮົາຊິຫວ່ານກໍຕາມ ແຕ່ວ່າຄຸມໄວ້ກ່ອນຊີ້ນະ. ໄດ້ຍິນເພິ່ນເວົ້ານະ. ເຂົາເຈົ້າສີດຢາເນາະ. ໂອ້ ກຳລັງລອງເບິ່ງປີນີ້ແຫຼະ ແຕ່ເກົ່າກໍບໍ່ໄດ້ເຄີຍເຮັດດອກ. ເປັນຕາຢ້ານເດ້ເນາະ ບໍ່ເຄີຍ. ເມຍຂ້ອຍໃຫ້ເຮັດ ຂ້ອຍຍັງບໍ່ເຮັດ. ຊິກ້າຢູ່ບໍ່ເມຍ? ເພິ່ນໃຫ້ ບໍ່ເຮັດ ຂ້ອຍຢ້ານ. ເຮົາກິນເຂົ້າແລ້ວເນາະ ຢ້ານເດ້ເນາະ. ແມ່ນ ບັດເຮົາກິນເຂົ້າກໍບໍ່ຢ້ານເນາະ ຄືກັນຊິຄິດວ່າເພື່ອເຮົາກິນ ເນຍ ມັນດົນນະ. ມັນດົນ ມັນລະລາຍເບິດແຫຼະ ມັນ ຢ້ານມັນ ເບິດແຫຼະ ບໍ່ມີພິດຫຍັງແຫຼະຫັ້ນນະ. ມັນຈາງເດ້ ມັນຈາງ. ຢ້ານເຂົາເຈົ້າເຮັດມາໂດຍສະເພາະ ມັນກໍໜ້າຈືດເດ້ ບາງສິ່ງບາງຢ່າງມັນບໍ່ໄດ້ຈືດໄວ້ເດ້ເນາະ. ແຕ່ກໍຊິມີຢູ່ ຫາກມີໜ້ອຍ. ມັນກໍຊິລົດໄປເນາະ. ແມ່ນ ມີຢູ່ ບໍ່ມີເລີຍກໍບໍ່ແມ່ນດອກ. ແຕ່ກໍຢ້ານຢູ່ໄດ໋ ພີ່ນ້ອງເອີຍເນາະ. ພໍ່ເຖົ້າເພິ່ນ ແຕ່ວ່າບໍ່ໃຫ້ ເຮົາບໍ່ໃຊ້ແບບຫຍ້າຫຼາຍບາດນີ້. ແມ່ນ. ເອົາ ພີ່ນ້ອງຕິດຕາມເບິ່ງນຳກັນໄປເນາະ ວ່າຊິເປັນແນວໃດກໍໄດ້. ວ່າຊິ ເປັນຄັ້ງແລກ ເປັນປີແລກເດ້ທີ່ວ່າທີ່ສີດຢາກໍໄດ້. ເວົ້າເລື່ອງສີດຢາບໍ່? ໂດຍ. ເວົ້າເລື່ອງທີ່ດິນນ້ອງໂອຍ ມັນລາມໄປເລີຍເດ້. ເອົາເລື່ອງທີ່ດິນນ້ອງໂອຍກໍຕໍ່ກໍໄດ້ເນາະ. ຕໍ່ເລີຍ. ໂດຍ. ສົງໄສຊິຄົບມື້ນີ້ບໍ່ຈັກເນາະ. ຊິພໍມື້ນີ້ບໍ່ຈັກ ງົບທີ່ດິນ. ຄືວ່າຊິພໍມື້ນີ້ເນາະ ບາດນີ້ເນາະ. ດຽວ ຊິພໍມື້ນີ້ບໍ່ຈັກ. ແຕ່ວ່າບ່າວລາວມາແຈ້ງເພີ່ມເຕີມອີກເດ້ນີ້ເນາະ. ເອົາ ຢ່າວ່າບ່າວແຊນມາແຈ້ງ ບໍ່ແມ່ນບໍ່ຊະ ວ່າບ່າວແຊນມາແຈ້ງວ່າຊິພໍເລີຍເດີ ມາປິດແລ້ວວ່າ. ໂອ້ຍ ຍັງອີກເທົ່າໃດວະ? 33,500. ຍັງ 33,000 ອີກ 500 ເນາະ. ພີ່ນ້ອງເອີຍ ທາງບ່າວແຊນກໍຄືເວົ້າແຫຼະພີ່ນ້ອງເອີຍເນາະ ມື້ນີ້ກໍຊິມາແຈ້ງຄືກັນມື້ນີ້ນະ. ອໍ ມາແຈ້ງຂ່າວນ້ອງໂອຍແລ້ວມື້ນີ້. ເອີຍ ແຈ້ງຂ່າວກໍຄືຈະບໍ່ມີ ກຳລັງຊິຕັ້ງກ້ອງມາແຈ້ງຂ່າວບໍ່ມີ ໂຍເນາະ. ໂອ້ຍ ເປັນຕາຕັ້ງກ້ອງນຳ. ບໍ່ມີ ບໍ່ມີ ພີ່ນ້ອງເອີຍເນາະ. ເອົາ ເວົ້າໃຫ້ລຸ້ນເດ້ເນາະ. ຕ້ອງມາຂຶ້ນຕົ້ນກັນວ່າ ໂອ້ ຕ້ອງໃຫ້ລຸ້ນ ຕ້ອງໃຫ້ລຸ້ນເດ້ວ່າ ມື້ນີ້ກໍມາແຈ້ງຂ່າວນ້ອງໂອຍແລ້ວ ມື້ນີ້ພີ່ນ້ອງເອີຍເນາະ ເລື່ອງທີ່ດິນທີ່ດອນບໍ່ມີວ່າຊັ້ນ. ອ້າວ ນ້ອງໂອຍກຳລັງຊິດີໃຈເນາະ. ນ້ອງໂອຍກຳລັງດີໃຈ ໃຈຫາຍວັບເລີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ຈັ່ງໃດຊະ ກໍຢາກມີຢູ່ພີ່ນ້ອງເອີຍເນາະ ກໍມັນຍັງບໍ່ມີ. ຄັນວ່າມີເພີ່ມເຕີມມາ ອັນສົມທົບກໍດີໃຈນຳນ້ອງເພິ່ນເນາະ. ເຈັບຕາຢູ່ ຕິດຕາມເບິ່ງນຳກັນນັ້ນແຫຼະພີ່ນ້ອງ. ຕອນນີ້ກໍກຳລັງໄດ້ຈຳນວນໜຶ່ງເນາະ ເລື່ອງທີ່ດິນ ງົບທີ່ດິນທີ່ດອນກະ ແມ່ນ ມາ ຂຶ້ນມາ ຂຶ້ນມາວ່າ. ເຈົ້າ ມາ ຂຶ້ນມາ. ສະບາຍດີບ່າວແຊນນຳ. ໂດຍ ສະບາຍດີເດີເນາະ ສະບາຍດີ. ລະວັງເດີບ່າວຄຳເດີ ໃຫ້ມັນໄດ້ເດີ. ອ້າວ ມາແຈ້ງເນາະ ຂ່າວດີນ້ອງໂອຍມື້ນີ້ພີ່ນ້ອງເອີຍ. ໂດຍ ຊິມາແຈ້ງຂ່າວດີນ້ອງໂອຍ ລົງທ້າຍວ່າບໍ່ມີຕິ. ໂອ້ຍ ເວົ້າແລ້ວ ສ້າງປ່ຽນແທ້ນີ້. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ຈັ່ງຊິມີບາດນີ້ນ້ອງໂອຍ? ຫື? ຂ່າວດີບໍ່ນະ? ຮະ? ຂ່າວດີບໍ່? ວ່າຢູ່ ບໍ່ແມ່ນຂ່າວດີ. ຮະ? ບໍ່ແມ່ນຂ່າວດີແລ້ວ ເວົ້າໃຫ້ລຸ້ນຊື່ໆ ວ່າມີຂ່າວດີມາແຈ້ງເລື່ອງທີ່ດອກມີ ລົງທ້າຍບັດບໍ່ມີບໍ່? ອ້າວ ໂອ້ຍເນາະ. ເປັນຈັ່ງໃດນ້ອງໂອຍ ໄປໄຖນາ? ໂອເຄ ໂອເຄ ໄປໄຖນາ ຢູ່ນາບ່າວລາວພີ່ນ້ອງເອີຍ. ໄປຈັກມື້? ມື້ດຽວ ມື້ດຽວ ແລ້ວ. ໂອ້ ຖືວ່າລາວໄຖເກັ່ງຢູ່ເດ້ເນາະ. ໄປມື້ດຽວແລ້ວແລ້ວເບາະ. ຕ້ອງນັ້ນເນາະ ໃຫ້ໃຫຍ່ບໍ່? ໃຫ້ໃຫຍ່ບໍ່ໄດ້ບໍ່? ທຳມະດາ ເອີ ທຳມະດາ. ກະຄິດຢູ່ພີ່ນ້ອງເອີຍເນາະ ມື້ນັ້ນກະໄດ້ເວົ້າຢູ່ວ່າຊິມາຮັບນ້ອງໂອຍໄປໄຖນາວ່ານະ ແຕ່ວ່າເຮົາກໍຍັງບໍ່ໄດ້ໂອ້ໄດ້ລົມກັບເພິ່ນ ຍັງບໍ່ໄດ້ຖາມນ້ອງໂອຍຕົວຈິງຫັ້ນນະ. ເຮົາກໍເວົ້າແບບວ່າ ແຊວດິນ ຄັນວ່າມາຮັບເມືອໄຖນານີ້ ຊິເມືອຢູ່ບໍ່? ຮະ? ເມືອ ຄືສຽງຄ່ອຍແທ້ ຄືສຽງຄ່ອຍແທ້. ຮະ? ໄດ້ຍິນເນາະ. ຟັງເບິ່ງກ່ອນພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ເນາະ ເບິ່ງຈັງຫວະກ່ອນ ໄດ້ໄຖກໍຈັ່ງຊິຖາມໄຖ່ທາງນ້ອງເພິ່ນໃໝ່ ວ່າຊິໄດ້ຮັບເມືອບໍ່ ຫຼືວ່າຈັ່ງໃດຫັ້ນນະ. ວ່າເພິ່ນສີດຢາສີດຫຍັງໄວ້ຢູ່ ສີດຢາຄຸມຫຍ້າພີ່ນ້ອງເອີຍ. ເພິ່ນກໍຢອດເອົາຫັ້ນແຫຼະ ຢອດເປັນບາງໄຮ່ ກໍບໍ່ໄດ້ຢອດເບິດ ຢູ່ນາກະຢອດເປັນບາງໄຮ່. ຍິ້ມເກັ່ງຢູ່ເນາະ ນ້ອງໂອຍເນາະ. ແມ່ນວ່າມີຄະດີແຮງຄັກ. ໃຜມີຫຍັງຢາກຖາມກໍຖາມນ້ອງເພິ່ນໄດ້ເດີ. ຍິ້ມເປັນເນາະ. ສົມວ່າແຊນຄັນຍິ້ມເນາະ. ຍິ້ມຕໍ່ບໍ່? ອະໄລ ອະໄລບາດນີ້. ເອົາແຊນຟ້າຍິ້ມວ່າຊັ້ນເນາະ. ແຊນໜ້າບູດ ຊິບໍ່ໜ້າບູດໃຊ່ບໍ່ເນາະ. ເອີຍເນາະ ເວົ້າຫຍອກເວົ້າຫົວກັນໄປພີ່ນ້ອງເອີຍເນາະ. ຍ້ອງບໍ່ຈິງບໍ່? ແມ່ນ. ຍ້ອງ ອັນນີ້ຂອງຈິງ ດຶງເຂົ້າໄປນະ ຮະ ດຶງໄວ້ເດ້ ເອົາ ຂ້ອຍຊິລອຍ. ແຕ່ວ່າຈະທາງບ່າວລາວແບບວ່າວຽກມັນຍັງໃຫ້ນ້ອງໂອ້ຍໄປເຮັດນີ້ເບິດແລ້ວບໍ່? ກໍຍັງມີຢູ່. ຍັງມີຢູ່ບໍ່? ຍັງມີ ກໍຄືກັນ ທາງອັນ ແບບວ່ານ້ອງເພິ່ນແບບວ່າມີໃຜແບບວ່າຕ້ອງການຫຍັງໄປຊ່ອຍວຽກຫຍັງກໍດຶງໂຕໄປໄດ້ ໄປຊ່ອຍຫຼາຍໆຄົນໄດ້. ເພາະວ່າມີວຽກເຮັດງານທຳເນາະ. ແມ່ນ. ວ່າລາວກໍບໍ່ໄດ້ເລືອກນະ ສົມມຸດວ່າໃຜຢາກເອົາໄປເຮັດກໍໄດ້ນະ ລາວບໍ່ໄດ້ວ່ານັ້ນ ຂໍແຄ່ວ່າໄປມາສົ່ງແບບນີ້ບໍ່ນ້ອງເອີຍ? ໄປແລ້ວເອົາລາວມາສົ່ງແບບນີ້ນະ ບ່າວແສນ. ຊິໄວບໍ່ ບ່າວແສນໄປຮັບໄປສົ່ງ ຫຼືວ່າໃຫ້ນອນຢູ່ພຸ້ນບໍ່? ນອນກໍນອນໄດ້. ບໍ່ ອັນ ຄັນວ່າເອົາເພິ່ນໄປກໍຊິມາສົ່ງເລີຍຫັ້ນນະ ຄັບ ເບິ່ງກ່ອນ ຍັງບໍ່ທັນໄດ້ ອັນ ຍັງເບິ່ງ ຄືຊິຍັງອີກດົນຢູ່ດອກເນາະ. ເນາະ ເບິ່ງກ່ອນ. ເພາະວ່າສີດຢາໄວ້ຖ້າເດ້. ແລະ ຄັນວ່າທາງບ່າວລາວມີຫຍັງກະໄປຊ່ອຍທາງບ່າວລາວກ່ອນກໍໄດ້. ມີຫຍັງກະ ເຮົາຍັງບໍ່ທັນໄດ້ແລ້ວຫັ້ນນະ. ໄດ້ໄປຮັບໄປສົ່ງເນາະ. ໄປມາຫາເບິດຄູ່ຄົນກໍໄປເບິດຄູ່ຄົນເນາະ. ມື້ນີ້ໄປນາຜູ້ນີ້ ມື້ນີ້ໄປນາຜູ້ນີ້ເນາະ. ມື້ນີ້ໄດ້ໄປນາບ່າວແສນຊິເນາະ ຕໍ່ມາໄປນາບ່າວສາລີ ໄປນາບ່າວຄຳຊິເນາະ ໄປນາບ່າວວຽງ ໄປນາບ່າວລາວເນາະ ຄືຊິປະມານນີ້ແຫຼະເນາະ. ໄປພວກຫ້ອງ ຫ້ອງລະໜ້ອຍລະໜ້ອຍໄປນະ. ໃຫ້ຜູ້ລະໃຫ້ບໍ່? ໂອ້ ໄທ ເບິດມື້ແລ້ວເນາະ ເບິດໄຮ່ໜຶ່ງກໍໄດ້. ໄຮ່ນາຊຸມື້ນີ້ວ່າໄຮ່ໜຶ່ງກໍໄຮ່ໃຫຍ່ ສ່ວນຫຼາຍເຂົາເຈົ້າແປງໄຮ່ໃຫຍ່ເດ້. ເອົາວຽງນີ້ແລ້ວລະບໍ່? ຍັງເຫຼືອສາມໄຮ່ຂ້ອຍ. ສາມໄຮ່ກໍໄຮ່ໃຫຍ່ສ່ຳຂອງເພດນີ້ຈ້ະ ໃຫຍ່ສ່ຳຂອງເພດນີ້. ຫວ່ານໄປແລ້ວຫ້າໄຮ່. ຫວ່ານເອົາບໍ່ເຈົ້າກະ? ແມ່ນ. ບໍ່ໄດ້ລຳ. ບໍ່ ຍັງສາມໄຮ່ນະ ຊິໄວ້ລຳເອົາ. ຈັກໜ້ອຍມັນຊິລືມນະ ຄຳວ່າ. ໂອ້ ຢ້ານລືມ. ຢ້ານລືມ. ຢ່າລືມລຳ. ຈົ່ງໄວ້ລຳນຳ. ຫວ່ານແດ່ ດຳແດ່ເນາະ. ແມ່ນ. ປະປົນກັນໄປ. ຫວ່ານລຸ້ນກ່ອນນັ້ນ ສອງໄຮ່ລຸ້ນກ່ອນອອກແລ້ວ ຊ່ຳກ້າ ແຮ່ລະຢ່າງ ອອກຄັກກະລິ. ນາດິນຊາຍແດ່ ນຳຊຸ່ມມັນອອກເບິດເລີຍ ອອກເບິດຄູ່ມິດ. ດິນຊາຍຄືແຖວນາຂ້ອຍຄືຊິຄັກເດ້ເນາະ. ແມ່ນໆໆ ຫວ່ານໂລດ ບໍ່ຕ້ອງຖ້າຝົນຕົກວ່າຊັ້ນ. ຂອງຂ້ອຍຫວ່ານ ຝົນຍັງບໍ່ໄດ້ຕົກເທື່ອແຫຼະ. ຕັ້ງແຕ່ຂ້ອຍຫວ່ານ ຊິຫວ່ານຢູ່ປີນີ້. ເຮົາໄຖແລ້ວກໍເຮົາຫວ່ານເດ້ ໄຖແລ້ວກໍຫວ່ານແດ່ ບັດນີ້ເຮົາຄາດໄປມັນປົກ ບາດອອກຄືເກົ່າ ມັນຊຸ່ມເນາະ. ດິນຊາຍ ອອກຄືເກົ່າ. ບໍ່ໄດ້ຖ້າວ່າເຮົາຫວ່ານນ້ຳຫວ່ານຫຍັງ. ຫວ່ານລອງເບິ່ງເດີ ເປັນຈັ່ງໃດ. ລອງເບິ່ງເນາະ. ບໍ່ລອງບໍ່ຮູ້ຄືເກົ່າແຫຼະເນາະ. ຫັກຫຍ້າແຫຼະເນາະ ສ່ວນຫຼາຍຫຍ້າເດ້. ດຽວຂ້ອຍຊິລົງໄປຣີວິວຢູ່ຂ້າງລ່າງກ່ອນເດີ. ຂ້ອຍຄືກັນກັບເຈົ້າແຫຼະ. ລົງແລ້ວເນາະ ຂ້ອຍກໍໄດ້. ນ້ອງໂອຍ ລົງໄປທາງຂ້າງລ່າງ. ຈັກມື້ໃດແດ່ພີ່ນ້ອງເອີຍເນາະ ຈັ່ງຊິມີຂ່າວດີມາແຈ້ງເພິ່ນເນາະ. ລໍໄປເນາະ ລໍໄປກ່ອນ ລໍໄປ. ແຕ່ວ່າເວລາຊິມາແຈ້ງອີກຕອນແລງນີ້ ເພິ່ນຢາກລອຍມາຕອນຄືນໄດ໋ນີ້ ຕອນທີ່ຄ່ຳໆ ໄດ້ເພິ່ນຢາກລອຍມາ. ຢ້ານຢູ່. ເພາະວ່າບໍ່ໄດ້ເຊີບໄວ້ຢູ່ເດ້ມື້ນີ້ເດ້ ເພິ່ນວ່າຊິຄ່ຳໆ ເນາະ ອັນຈັ່ງມາເຊີໄພນ້ອງໂອຍ. ເຈົ້າວ່າຫຸ່ມໆ ຢູ່ໄປຈັກນີ້ຕິ. ຫຸ່ມໆ ຢູ່ໄປຈັກເນາະ. ບໍ່ແນ່ເນາະ. ລຸ້ນຕໍ່ໄປແຫຼະພີ່ນ້ອງເນາະ ຈົນເຖົ້າພໍພຸ້ນແຫຼະ. ສົມທົບໄປເລື້ອຍໆ ຖ້າຜູ້ໃດມີ ສົມທົບກັນ ຜູ້ລະເລັກຜູ້ລະໜ້ອຍເນາະ. ແມ່ນ ຜູ້ລະ 10 ຜູ້ລະ 20 ເນາະ. ບໍ່ນານດອກ ບໍ່ນານເກີນ. ຕອນນີ້ກໍງົບອັນທີ່ວ່າຊື້ດິນກໍມີແຕ່ນຳທາງບ່າວລາວ. ແມ່ນ. ອໍ ຕອນນີ້ຍັງມີແຕ່ທາງດຽວ. ລໍລຸ້ນຕໍ່ໄປພີ່ນ້ອງເອີຍເນາະ. ລຸ້ນຈະໃຫ້ນ້ອງເພິ່ນໄດ້ທີ່ໄດ້ທາງຫັ້ນແຫຼະເນາະ. ພໍໄດ້ມີທີ່ເປັນຂອງຕົວເອງພີ່ນ້ອງເອີຍ. ຄັນໄດ້ທີ່ແລ້ວ ນ້ອງໂອຍຊິໄປຢູ່ແລ້ວບໍ່? ທີ່ເຈົ້າຂອງ ເອົາຕຽງໄປນອນເລີຍເນາະ. ໄປຢູ່ເລີຍ ເລີຍເນາະ. ໄປຢູ່ເລີຍ. ຕຽງເຮົາໄດ້ມີແລ້ວບໍ່? ບໍ່. ແຮງບໍ່ມີຕຽງ ເຮັດ ເອົາໄປຕັດໄມ້ມາປະມານນີ້ແຫຼະ ແຂນໜຶ່ງນີ້ແຫຼະ ມາຕັ້ງເສົາຊະກ່ອນ ພໍໄດ້ນອນ. ນີ້ແຫຼະເນາະ ໄມ້ສ່ອງໄຟ. ໄມ້ມາເຮັດພໍໄດ້ນອນຢູ່ກ່ອນ. ຖືວ່າທີ່ເພິ່ນວັດມື້ນັ້ນກໍງາມເລີຍເນາະ ຄັກຢູ່ພີ່ນ້ອງ ງາມ. ລາວແຕ່ວ່າງົບເຮົາພໍແລ້ວກະແມ່ນຈ່າຍເງິນເພິ່ນເລີຍບັດນີ້ເນາະ ເພາະວ່າເຮົາວັດແທກໄວ້ຮຽບຮ້ອຍເລີຍເນາະ. ແມ່ນ ນີ້ຈ່າຍເງິນແລ້ວ ເຮັດໃບຊື້ຂາຍກັນເລີຍລະ. ເອົາແຕ່ງົບພໍພີ່ນ້ອງເອີຍ ແຕ່ວ່າກໍຍັງບໍ່ຮູ້ວ່າມື້ໃດ ລຸ້ນເບິ່ງກັນແຫຼະນ້ອງເອີຍ. ບັດນີ້ແຫຼະ ຢູ່ເທິງບໍ່ໄດ້ ມັນຮ້ອນບໍ່? ໂອ້ ເນາະ ວ່າຊິມີຂ່າວດີມາແຈ້ງນ້ອງເພິ່ນກໍບໍ່ມີແລ້ວບັດນີ້ ລົງປະແລ້ວບາດນີ້ນ້ອງເອີຍ. ແຈ້ງໄປເລີຍເດ້ເນາະ. ແຈ້ງໄປເລີຍເດ້ ມາແຈ້ງແລ້ວເດ້ບາດນີ້ ຊ່ວງເດ້ບາດນີ້ ຊ່ວງເດ້ພີ່ນ້ອງເອີຍ. ເອົາ ແນວນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ລໍຕິດຕາມເບິ່ງວ່າທາງນ້ອງເພິ່ນງົບຊື້ດິນຊື້ດອນຊິພໍມື້ໃດກໍຕິດຕາມເບິ່ງເນາະ. ຖ້າວ່າທາງໃດມີກໍຊິໄດ້ມາບອກມາແຈ້ງ ແມ່ນ ເພີ່ມເຕີມອີກເນາະ ບ່າວລາວ. ທາງບ່າວແສນກໍເປີດສົມທົບແລ້ວເດີ ຄັນວ່າອັນນັ້ນກໍດີ. ໂດຍ. ເພາະວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ນີ້ແຫຼະຄືສາເຫດແບບວ່າ ທີ່ວ່າຢາກໃຫ້ໄປເຮັດວຽກນຳ ເພື່ອຜູ້ໃຫຍ່ເພິ່ນຊິໄດ້ເຫັນນຳຫັ້ນນະ. ໂດຍ ໂດຍ. ເປັນຄວາມຂະຫຍັນຂອງນ້ອງນະ ເພື່ອເພິ່ນຊິໄດ້ເອັນດູເມດຕາ ຍື່ນໄມ້ຍື່ນມືເຂົ້າມາຊ່ອຍຊື້ທີ່ດິນໃຫ້ມັນຈຸບໄວໆ ພໍໄວໆ. ໂດຍ. ເປັນຈັ່ງຊັ້ນ ຜູ້ໃຫຍ່ ບໍ່ແມ່ນຊິວ່າລໍໄວ້ແຕ່ນຳບ່າວລາວຜູ້ດຽວໄດ໋ ບໍ່ແມ່ນ ໄປໄດ້ເບິດ ຈະມີວຽກ ມີວຽກມີງານກັບນ້ອງເພິ່ນ ໃຫ້ເພິ່ນມີລາຍໄດ້ນຳເນາະ. ແມ່ນ ບໍ່ໄດ້ ບໍ່ແມ່ນວ່າຊິຖ້າໄປແຕ່ນຳບ່າວລາວເດ້ ໄປໄດ້ເບິດ ມາຮັບມາສົ່ງເຮົາ. ໂດຍ. ນີ້ບໍ່ນາງໂອຍ? ແຕ່ມື້ນີ້ກໍພັກຜ່ອນກ່ອນມື້ນີ້ເນາະ. ມື້ນີ້ພັກຜ່ອນມື້ນີ້ ມື້ນີ້ບໍ່ມີງານເດ້. ມື້ອື່ນກໍຄືກັນນັ້ນແຫຼະ ມື້ອື່ນ ມື້ອື່ນອັນບໍ່? ມື້ອື່ນກໍແບບບໍ່ໄດ້ໄປທາງໃດດອກ. ຄັນວ່າມີວຽກກໍດຶງນ້ອງເພິ່ນໄປເຮັດເລີຍກໍໄດ້. ມື້ນີ້ກໍຕິດພາລະກິດອີກ. ມື້ນີ້ຖືວ່າຍັງຢູ່ເນາະ? ຍັງ ວຽກກໍຍັງຢູ່ ແຕ່ວ່າໂຕບ່າວລາວເອງບັດບໍ່ວ່າງຫັ້ນນະ. ອໍ. ບໍ່ວ່າງ ເອົາໄປເຮັດວຽກເຈົ້າຂອງ ຈັກສ່ຳໃດ. ແລ້ວກິນແລ່ນທາງນັ້ນແດ່ທາງນີ້ແດ່ເນາະ. ແຕ່ວ່າໄປສົ່ງເພິ່ນ ຄົນໄປຊີດຫຍັງ. ແຕ່ວ່າເວົ້າພື້ນນ້ອງໂອຍນີ້ ທາງຜູ້ໃຫຍ່ເພິ່ນບໍ່ເຫັນດີນຳເດ້. ວ່າໃຫ້ໄປສີດຢານະ ເພິ່ນບໍ່ເຫັນດີ. ວ່າໃຫ້ນ້ອງໄປໄດ້ວ່າຊັ້ນ. ຖ້າວ່າສີດຢາຂະຫຍາຍຫຍັງນີ້ເນາະ. ແມ່ນ ຢ້ານວ່າຊັ້ນ. ຄືແມ່ຮັກກໍຄືກັນ ໂອ້ຍ ບໍ່ໃຫ້ນ້ອງໂອຍໄປໄດ້ ໃຫ້ລູກໂອຍໄປໄດ້ວ່າຊັ້ນ. ກຳຊັບເລີຍ. ຢ້ານເດ້. ເອົາ ເຮົາສີດຢາເນາະ. ແຕ່ວ່າເງິນດີໄດ໋. ພວກສີດຢານະເງິນດີ. ແຕ່ວ່າມັນກະອັນຕະລາຍຄືວ່າແຫຼະເນາະ. ໄລ່ລະ ບາງຄົນນີ້ເອີ້ນ 150,000 ພຸ້ນເດ້ ໄລ່ໜຶ່ງ. ບາງຄົນກໍ 110,000 120,000 ແລ້ວແຕ່. ເຮົາສີດເປັນໄລ່ ເປັນໄລ່ເອົາບໍ່? ເປັນໄລ່. ອໍ. ແຕ່ທີ່ຈິງແລ້ວຖ້າວ່າຈ້າງນີ້ ເຂົາກໍຄືເໝົາຫັ້ນແຫຼະນະນ້ອງໂອຍ. ບໍ່ມີໃຜຊິໄປເຮັດແທນດອກ. ສົມມຸດວ່າມີ 12 ໄລ່ນັ້ນນີ້ ເຈົ້າກໍໄລ່ເໝົາໄປໂລດແຫຼະ. ບາງບ່ອນກໍຕ້ອງສີດແລ້ວກ່ອນ ເຂົາຈັ່ງໃຫ້ເງິນ. ເຮົາສີດແລ້ວ ແລ້ວກໍຈັ່ງນັ້ນເນາະ ບໍ່ເວົ້າລາຄາເລີຍເນາະ. ແມ່ນ. ເທົ່ານັ້ນເທົ່ານີ້ເລີຍຊີ້ນະເນາະ. ຄືສວນຢາງບ່າວລາວນີ້ 12 ໄລ່ນີ້ ເຂົາພັນ 5 ມື້ພຸ້ນ. ແບບງານມັນລະອຽດນະ. ສີດ 5 ມື້ໄດ໋ຈັ່ງໃຫ້ແລ້ວ. ຄືທີ່ຜ່ານມານີ້ ບ່າວລາວເຄີຍຈ້າງນີ້ເຄິ່ງມື້ເທົ່ານັ້ນ ເຂົາສີດແລ່ນ. ສີດແລ່ນ. ສີດແລ່ນ ແບບສີດເອົາແຕ່ເງິນເຮົາຢ່າງດຽວ. ງານບໍ່ຮຽບຮ້ອຍ ຫຍ້າບໍ່ຕາຍ. ຫຍ້າມັນກໍບໍ່ນັ້ນເນາະ. ບໍ່. ມັນກໍເປັນບາລາງບາລາງ ໝ່ອງຕາຍ ມັນບໍ່ທົ່ວເດ້ເນາະ. ຄືມື້ວານນີ້ໄດ້ແຕ່ 2 ໄລ່ເທົ່ານັ້ນ. ຈົນມືດລາວເຮັດ ຈົນຕາເວັນຊິຕົກດິນໄດ້ 2 ໄລ່. ປາດເດີ. ເພາະວ່າເພິ່ນສີດລະອຽດບໍ່? ແມ່ນ. ທົ່ວໃຫ້ມັນທົ່ວເນາະ. ຮຽບຮ້ອຍແລ້ວ. ທາງບ່າວລາວກໍຈົນວ່າ ໂອ້ຍ ແມ່ນເຈົ້າໄປນອນຢູ່ບໍ່ວະ? ຄືມາສີດໃຫ້ຂ້ອຍ ຄືວ່າ ເງິນລ້ານໜຶ່ງເຂົາຫາບໍ່ພໍມື້ ເຂົາໄດ້ຫຼາຍລ້ານກີບ. ແຕ່ວ່າງານເພິ່ນນີ້ງານຮ້ອຍນັ້ນແຫຼະ ເບິ່ງນຳກັນ. ກະສະຫຼຸບແລ້ວ ມື້ນີ້ບ່າວແສນກໍມາແຈ້ງນ້ອງໂອຍເນາະ ໂດຍ ວ່າຍັງບໍ່ມີ. ໂດຍ ບໍ່ທັນມີ ຍັງບໍ່ທັນມີ. ແຕ່ກໍລໍເບິ່ງ ບາງທີຕອນແລງຕອນຄ່ຳແຫຼະ ບ່າວລາວມາແຈ້ງນ້ອງໂອຍອີກເທື່ອໜຶ່ງ ບໍ່ໄດ້ເດ້ເນາະ ບາງທີຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ທັນໄດ້ຕື່ນນອນ ຍັງນອນຢູ່ ລໍລຸ້ນເບິ່ງນຳກັນເນາະ ໄປເລື້ອຍໆແຫຼະພີ່ນ້ອງ ຕິດຕາມໄປເລື້ອຍໆເນາະ ລຸ້ນເບິ່ງນຳກັນ. ອັນນີ້ກໍມີຢູ່ວ່າຜູ້ໃຫຍ່ເພິ່ນຊິຊ່ອຍເຂົ້າມາຢູ່ ແຕ່ເຮົາກໍບໍ່ເວົ້າໄປກ່ອນ. ຖ້າ ບໍ່ຄາດຫວັງໄວ້ຫຼາຍ. ແມ່ນໆ ມີແຕ່ວ່າ ຜິດຫວັງ ແຕ່ເຫັນເພິ່ນຊ່ອຍມາ ຈັ່ງວ່າເພິ່ນຊ່ອຍ. ແມ່ນໆ ຕິດຕາມເບິ່ງກ່ອນເນາະ. ແມ່ນ ໄປຊະ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ກໍຄືເລື່ອງອັນ ຖ້າວ່າທາງບ່າວແສນພ້ອມມື້ໃດເດີ ສົມມຸດວ່າຢາກໄດ້ນ້ອງເພິ່ນໄປຊ່ອຍວຽກຊ່ອຍຫຍັງ ແລ້ວກໍມາຮັບນ້ອງເພິ່ນໄດ້ ຖ້າເກີດວ່າທາງນີ້ບໍ່ຫຍຸ້ງ ບໍ່ຕິດງານຫັ້ນນະ. ໂດຍ ໂດຍ ກໍທັກມາຖາມກ່ອນ. ກໍຊິຖາມທາງນ້ອງໂອຍເພິ່ນກ່ອນເນາະວ່າ ບາງເທື່ອເວົ້າບໍ່ແນ່ເນາະ ເຮົາກໍຕ້ອງຖາມກ່ອນນັ້ນແຫຼະເນາະ. ແມ່ນ ຕ້ອງຖາມກ່ອນ. ຖາມກ່ອນ ນັດກ່ອນໂລດ ເພາະວ່າທາງນີ້ຊິໄດ້ຕຽມໂຕເດ້. ແມ່ນໆ ຟັງເບິ່ງກ່ອນຊະພີ່ນ້ອງເນາະ. ນ້ອງໂອຍເຄີຍໄປບໍ່ແຖວໜ້າບ້ານ? ວ່າແນວໃດກະຈັ່ງດຽວຊິຕິ່ງບອກນ້ອງເພິ່ນເດີ. ບ້ານ ນັ້ນ ບໍ່ເຄີຍໄປອີກ ສະແດງວ່າບໍ່ເຄີຍໄປແຖວນັ້ນເນາະ. ບ້ານຫຍັງເນາະ ວ່າຈັກໃກ້ຈັກໄກໃດ ບໍ່ຮູ້ຊ້ຳນີ້ ຟັງເວົ້າ. ແຕ່ວ່າມື້ນີ້ບໍ່ໄດ້ມີວຽກ ມື້ອື່ນບໍ່ໄດ້ໄປນ້ອງໂອຍເນາະ. ແມ່ນ. ຟັງເບິ່ງ ຟັງເບິ່ງແລ້ວ ຄັນວ່າມີຫຍັງກະຈັ່ງຊິແຈ້ງຂ່າວຕອນແລງ ຕອນແລງພຸ້ນແຫຼະ. ເອົາໄປເປີດຫູເປີດຕາລອງເບິ່ງ ກໍຊິໄດ້ໄປເຫັນບ້ານບ່າວແສນເດ້ ເປັນຈັ່ງໃດ ໄປທາງໃດແດ່ເນາະ. ພຸ້ນແຫຼະ ທາງເຊໂນພຸ້ນແຫຼະ ເຊໂນ ບ້ານໂຄກພຸ້ນແຫຼະ. ບ້ານໂຄກເຄີຍໄປເດ້ ບ້ານໂຄກ. ເຄີຍໄປຫຍັງ? ໄປໄຖນາໃສ່ບໍ່ຕຽງ. ໂອ້ ອໍ ບໍ່ຕຽງ. ແຕ່ເຫິງເດ້ນີ້ເນາະ. ຈັກປີແລ້ວຄິດວ່າ? ຫຼາຍປີເຕີບແລ້ວ. ໂອ້ ນ້ອງໂອຍເພິ່ນເຄີຍໄປໄຖນາຊ່ອຍບໍ່ຕຽງ. ເອີ ເຮົາກໍຮູ້ເດ້ນີ້. ກຳລັງຮູ້ພີ່ນ້ອງ. ໄຖນາດຳນາເລີຍ. ໄປນອນເລີຍແມ່ນບໍ່? ທັງໄຖທັງດຳ. ເພິ່ນມາຮັບຫຼາຍໆຄົນຢູ່ບໍ່ເນາະ ຫຼືວ່າແນວໃດ? ເອີ ຫຼາຍເດ້. ເພາະວ່າສ່ວນຫຼາຍກໍເຫັນຢູ່ ມັນບໍ່ຕຽງລາວ ຊ່ວງດຳນາບາງເທື່ອ. ແມ່ນໆໆ ຊ່ວງກ່ຽວເຂົ້າ ແລ້ວກໍມາຮັບຫຼາຍໆຄົນໄປ. ນ້ອງໂອຍເພິ່ນໄປແລ້ວເນາະ. ພຸ້ນແຫຼະ ໄປທາງນັ້ນແຫຼະ ແຕ່ວ່ານາບ່າວແສນນະ ມັນຈະຢູ່ໄກບ້ານແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ຢູ່ໄກບ້ານ ແລ້ວກໍລົດໃຫຍ່ນີ້ກໍໄປບໍ່ໄດ້ອີກ ລົດໄຖກໍຍາມນີ້ກໍໄປບໍ່ໄດ້ອີກ. ເອົາແລ້ວ ຍ່າງລັດທົ່ງ ພາຍ່າງແລ້ວບາດນີ້. ພາຍ່າງ ຍ່າງແລ້ວ ຍ່າງແຮງຄັກ. ອອກກຳລັງກາຍເນາະ. ເບິ່ງບັນຍາກາດໄປນຳ. ເຄຍແຕ່ລົດຈັກຍາມນີ້ນະ ລົດຈັກນະໄດ້ຢູ່ ແຕ່ວ່າລົດໄຖນີ້ກໍເພິ່ນໄຖຮຸດແລ້ວ ແລ້ວກໍແມ່ນເມືອບໍ່ໄດ້ແລ້ວບາດນີ້. ໂອ້ ແບບ ສະແດງວ່າທາງພາໃຫ້ນາເນາະ. ເອີ ທາງພາໃຫ້ນາແລ້ວບັດລະ ກໍຄືຍາມນີ້ມານີ້ ໂອ້ ລົດໄຖນີ້ຄືເມືອບ້ານບໍ່ໄດ້ແລ້ວ. ສະແດງວ່າພວກທີ່ນາຢູ່ກາງໝູ່ຕ້ອງໃຫ້ແລ້ວກ່ອນໝູ່ໂລດ. ເອີ ຢູ່ກາງເດ້ ເອົາ ຄືມາທາງນີ້ກໍແມ່ນເຊໂນແມ່ນບໍ່? ໄປປຶບກໍເມືອບ້ານຊ່ຳກັນເລີຍ ຢາກບໍ່ພໍຢາກຊ່ຳກັນ ຢູ່ເຄິ່ງກັນເລີຍ ຢູ່ຕົງກາງເລີຍນາຂ້ອຍ. ມັນແບບນະ ມີທາງດຽວໂລດບ່າວແສນ ຊື້ຫົນທາງນະອອກມາແຕ່ດິນເຮົາພຸ້ນ. ປອ ຜ່ານຈັກເຈົ້າ? ເອີ ຜ່ານຈັກເຈົ້າ? ປອ ຫຼາຍເລີຍບໍ່ລາວ. ໂອ້ ໜັກແຂນເຕີບຢູ່. ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ມັນ 5 ກິໂລເມືອບ້ານນີ້ 5 ຫຼັກ. ໄກເຕີບເດ້. ເອີ ຢາກວ່າຢາກຊ່ຳມັນ ທາງເຂົ້າບ້ານໄປແຫຼະ ແຕ່ວ່າທາງມັນຍາກເດ້ບາດນີ້ ຊອກແຊກບາດນີ້ ມັນບໍ່ຄືທາງເຂົ້າບ້ານເດ້. ເອີ ເອົາ ແລ້ວໃດກໍຈັ່ງຊິບອກແຈ້ງນ້ອງເພິ່ນເດີ ບ່າວລາວເດີ. ໂດຍ ໂດຍ ໂດຍ. ໂດຍ ໂດຍ. ເພາະສະນັ້ນກໍຊິຖາມກ່ອນນັ້ນແຫຼະພີ່ນ້ອງເນາະ ອັນກໍວ່າແນວໃດກໍໄດ້ ເຮົາຊິຖາມກ່ອນຫັ້ນນະ. ໂດຍ ໂດຍ. ກໍວ່າຊິມາປຸບປັບແລ້ວກໍ ໄປເລີຍເນາະ. ຜິດຫວັງໄດ໋ ຄາດຫວັງໄວ້ຫຼາຍເດ້. ແມ່ນໆ ອາດຈະໄປປຸບປັບບາງທີ ບາງເທື່ອແບບວ່າຫຼາຍຄູ່ຫຼາຍຄົນມີວຽກມີງານກັບນ້ອງເພິ່ນເດ້ເນາະ ກໍມີແມ່ນບໍ່ລະ ເຮົາກໍຕ້ອງບອກຕ້ອງແຈ້ງຫຼາຍໆຄົນໃຫ້ຮັບຮູ້ນຳກ່ອນຊີ້ນະ. ແລ້ວເຮົາຊິມາປຸບປັບ ບາງເທື່ອຜູ້ອື່ນມີວຽກມີງານກັບນ້ອງເພິ່ນກໍມີຫັ້ນນະ. ແມ່ນ ເຮົາກໍຕ້ອງໄດ້ມາຖາມມາໄຖ່ເບິ່ງກ່ອນວ່າເປັນຈັ່ງໃດຊີ້ນະ. ໂດຍ ກໍນັ້ນນະ ດຽວຄັນໃດກໍຈັ່ງຊິບອກເດີນ້ອງເດີ. ໂດຍ ເອົາ ຂອບໃຈຫຼາຍໆເດີເນາະ ຂໍໃຫ້ມີຂ່າວດີເຂົ້າມາ ອັນເງິນ ໄວໆເນາະ ຊື້ດິນກໍໃຫ້ພໍໄວໆ ພີ່ນ້ອງເອີຍ. ສາທຸ. ໂດຍ ໂດຍ ໄປຊະ ພີ່ນ້ອງເອີຍເນາະ. ໂອ້ຍ ພ້ອມຢູ່ແລ້ວ. ເອົາ ພີ່ນ້ອງເອີຍເນາະ ປະມານນີ້ ມື້ນີ້ຊ່າງເພິ່ນກໍຄືຊິບໍ່ໄດ້ມາດອກ ພີ່ນ້ອງເອີຍເນາະ. ເຈົ້າ ໂອ້ ລັກຫຸ້ມລັກຮົ້ວເພິ່ນກໍມາໄດ້ແລ້ວ ພີ່ນ້ອງເອີຍ ທາງບໍ່ຈິດເພິ່ນສັ່ງເຂົ້າມາແລ້ວເນາະ. ເອົາ ສຳລັບຄລິບນີ້ກໍຈະໄດ້ຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລຳລາໄປກ່ອນ ສະບາຍດີ ພີ່ນ້ອງເອີຍເນາະ.